ສະບາຍດີທ່ານຜູ້ຊົມທີ່ເຄົາລົບ. ເຈົ້າ ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານເຂົ້າສູ່ຂ່າວພາກຄ່ຳຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກຄ່ຳປະຈຳວັນເສົາ ວັນທີ 28 ມິຖຸນາ 2025. ນຳສະເໜີຂ່າວພາກຄ່ຳໃນມື້ນີ້ ສຸລິວັນ ພົນຢ້ຽມ ເຈົ້າ ແລະ ຂ້າພະເຈົ້າ ຄຳຫຼ້າ ຂັນທະວົງ ພ້ອມດ້ວຍລ່າມພາສາມື ຕິ່ງຫຼິງ ຈັນທະວົງໄຊ. ເຊັ່ນເຄີຍທ່ານຜູ້ຊົມ, ຂ່າວພາກນີ້ມີຫຼາຍຂ່າວທີ່ໜ້າສົນໃຈນັ້ນ ນຳມາສະເໜີທ່ານຜູ້ຊົມນັ້ນໄດ້ຕິດຕາມຮັບຊົມກັນ. ຈາກນີ້ໄປມາຕິດຕາມຊົມລາຍລະອຽດຂອງຂ່າວ. ມາເລີ່ມກັນທີ່ປະທານອົງການກວດສອບແຫ່ງລັດ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງເຊກອງ. ໂອກາດນີ້ ທ່ານ ເຫຼັກໄຫຼ ສີວິໄລ ໄດ້ສະແດງຄວາມຍິນດີຕ້ອນຮັບ ພ້ອມທັງຕີລາຄາສູງຕໍ່ການມາຢ້ຽມຢາມເຮັດວຽກຢູ່ແຂວງເຊກອງຂອງທ່ານ ວຽງທະວີສອນ ເທບພະຈັນ ພ້ອມຄະນະໃນຄັ້ງນີ້, ເຊິ່ງເປັນການສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍ ແລະ ເອົາໃຈໃສ່ຊຸກຍູ້ ຕິດຕາມກວດກາການຈັດຕັ້ງປະຕິບັດ ແລະ ການແກ້ໄຂຜົນການກວດສອບຢູ່ແຂວງເຊກອງ. ເຊິ່ງໃນໄລຍະຜ່ານມາ, ຄະນະພັກອົງການປົກຄອງແຂວງ ກໍໄດ້ເອົາໃຈໃສ່ນຳພາຊີ້ນຳ ແລະ ຖືເອົາວຽກງານກວດສອບເປັນວຽກງານໜຶ່ງທີ່ສຳຄັນ, ເຊິ່ງໄດ້ມີການປະສານສົມທົບ ແລະ ອຳນວຍຄວາມສະດວກໃຫ້ແກ່ອົງການກວດສອບພາກໃຕ້ ໄດ້ເຄື່ອນໄຫວປະຕິບັດໜ້າທີ່ຂອງຕົນຮ່ວມກັບຂະແໜງການຕ່າງໆຂອງແຂວງ ໃນການຕິດຕາມກວດກາການຈັດຕັ້ງປະຕິບັດວຽກງານແຜນການການເງິນ ແລະ ການແກ້ໄຂຜົນການກວດສອບ, ເຮັດໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດຂອງແຂວງມີຜົນສຳເລັດ, ມີປະສິດທິພາບ, ປະສິດທິຜົນ ແລະ ຖືກຕ້ອງຕາມລະບຽບກົດໝາຍຢ່າງເຂັ້ມງວດ. ຂະນະທີ່ທ່ານ ວຽງທະວີສອນ ເທບພະຈັນ ກໍໄດ້ສະແດງຄວາມຂອບໃຈຢ່າງສູງມາຍັງທ່ານເຈົ້າແຂວງ ແລະ ບັນດາຂະແໜງການທີ່ກ່ຽວຂ້ອງ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ໃຫ້ການຮ່ວມມືອຳນວຍຄວາມສະດວກແກ່ອົງການກວດສອບແຫ່ງລັດ ໄດ້ເຄື່ອນໄຫວປະຕິບັດໜ້າທີ່ວຽກງານຂອງຕົນຢ່າງມີຜົນສຳເລັດ, ພ້ອມທັງໄດ້ແຈ້ງຈຸດປະສົງໃນການລົງມາເຄື່ອນໄຫວເຮັດວຽກ ແລະ ລາຍງານຜົນການເຮັດວຽກຮ່ວມລະຫວ່າງອົງການກວດສອບແຫ່ງລັດກັບພະແນກການຕ່າງໆກ່ຽວຂ້ອງຂອງແຂວງ ໃຫ້ທ່ານເຈົ້າແຂວງຮັບຊາບຕື່ມອີກ. ແຂວງຈຳປາສັກຈັດກອງປະຊຸມຝຶກອົບຮົມສ້າງຄວາມເຂັ້ມແຂງໃຫ້ພະນັກງານນຳພາຄຸ້ມຄອງ ທີ່ຫັນລົງກໍ່ສ້າງຮາກຖານການເມືອງຢູ່ບັນດາເມືອງ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ. ໃນກອງປະຊຸມ ສະຫາຍ ອະລຸນໄຊ ສຸນນະລາດ ເຈົ້າແຂວງຈຳປາສັກ ໄດ້ກ່າວເປີດກອງປະຊຸມ ແລະ ຜ່ານເອກະສານກ່ຽວກັບຄວາມສຳຄັນຂອງວຽກງານກໍ່ສ້າງຮາກຖານການເມືອງ ແລະ ຈຸດປະສົງຂອງການຫັນລົງກໍ່ສ້າງຮາກຖານການເມືອງ. ມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 056/ຄບສພ ລົງວັນທີ 19 ທັນວາ ປີ 2018 ວ່າດ້ວຍການປັບປຸງວຽກງານຮາກຖານການເມືອງຂອງລະບອບປະຊາທິປະໄຕປະຊາຊົນໃຫ້ເຂັ້ມແຂງໜັກແໜ້ນ. ມະຕິຂອງກົມການເມືອງສູນກາງພັກ ເລກທີ 04/ກມສພ ລົງວັນທີ 11 ເມສາ ປີ 2024 ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ຈາກນັ້ນຍັງໄດ້ຮັບຟັງບົດແນະນຳຂອງກະຊວງກະສິກຳ ແລະ ປ່າໄມ້ ສະບັບເລກທີ 0830/ກປມ ລົງວັນທີ 6 ເມສາ ປີ 2018 ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາ ຕິດພັນກັບຜົນການປະເມີນປະຈຳປີ 2024. ບົດສະຫຼຸບຜົນການປະເມີນມາດຕະຖານພົ້ນທຸກ ແລະ ມາດຕະຖານບ້ານພັດທະນາ ຕາມດຳລັດຂອງລັດຖະບານ ສະບັບເລກທີ 348/ລບ ແລະ ທິດທາງແຜນການປີ 2025. ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງພະນັກງານນຳພາຄຸ້ມຄອງ ທີ່ຈະລົງກໍ່ສ້າງຮາກຖານການເມືອງ ສະບັບເລກທີ 500/ຄຈພຂຈສ ລົງວັນທີ 19 ມິຖຸນາ ປີ 2025. ຄຳແນະນຳຂອງຄະນະຈັດຕັ້ງສູນກາງພັກ ເລກທີ 28/ຄຈສພ ກ່ຽວກັບການກໍ່ສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ, ການກໍ່ສ້າງຮາກຖານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ວຽກງານການສ້າງບ້ານ, ສ້າງຄອບຄົວປ້ອງກັນຄວາມສະຫງົບດີ ແລະ ວຽກງານປ້ອງກັນພາຍໃນ. ຈາກນີ້ຍັງໄດ້ມີຫົວຂໍ້ສຳຄັນອື່ນໆອີກ, ເຊິ່ງແນໃສ່ເຮັດໃຫ້ພະນັກງານທີ່ຫັນລົງກໍ່ສ້າງຮາກຖານການເມືອງ ເຊື່ອມຊຶມກຳແໜ້ນຢ່າງເລິກເຊິ່ງ, ສາມາດນຳພາວຽກງານຢູ່ຮາກຖານມີປະສິດທິພາບ ແລະ ປະສິດທິຜົນສູງ. ກອງປະຊຸມຄັ້ງນີ້ໄດ້ດຳເນີນເປັນເວລາ 3 ວັນ ກໍຄືນັບແຕ່ວັນທີ 24 ຫາວັນທີ 26 ມິຖຸນາ ຈຶ່ງຈະສຳເລັດ. ກອງປະຊຸມໃຫຍ່ຄັ້ງທີ 5 ຂອງໜ່ວຍພັກຮາກຖານອົງການກາແດງແຂວງບໍລິຄຳໄຊ. ໜ່ວຍພັກຮາກຖານອົງການກາແດງແຂວງ ເປັນໜ່ວຍພັກໜຶ່ງທີ່ຢູ່ພາຍໃຕ້ການນຳພາຊີ້ນຳໂດຍກົງຈາກຄະນະປະຈຳພັກແຂວງ, ມີພາລະບົດບາດເປັນເສນາທິການໃຫ້ແກ່ຄະນະພັກ, ອົງການປົກຄອງແຂວງ ໃນວຽກງານຊ່ວຍເຫຼືອດ້ານມະນຸດສະທຳ. ປັດຈຸບັນພາຍໃນໜ່ວຍພັກຮາກຖານມີສະມາຊິກພັກທັງໝົດ 17 ສະຫາຍ, ຍິງ 10 ສະຫາຍ, ກວມເອົາ 73 ກວ່າສ່ວນຮ້ອຍຂອງຈຳນວນພະນັກງານທັງໝົດ, ປະກອບມີສາມຂະແໜງການ ແລະ ໜຶ່ງສູນເລືອດທີ່ຂຶ້ນກັບ ມີພະນັກງານລັດຖະກອນທັງໝົດ 21 ສະຫາຍ, ຍິງ 15 ສະຫາຍ. ຜ່ານການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງໜ່ວຍພັກ ເຫັນໄດ້ວ່າວຽກງານສ່ວນໃຫຍ່ແມ່ນໄດ້ຮັບການຈັດຕັ້ງປະຕິບັດ ມີຜົນສຳເລັດໃນຫຼາຍດ້ານ ເປັນຕົ້ນ ວຽກງານສຶກສາອົບຮົມການເມືອງແນວຄິດ ໄດ້ຈັດຕັ້ງການເຜີຍແຜ່ເຊື່ອມຊຶມບັນດາເອກະສານນິຕິກຳຕ່າງໆຂອງຂັ້ນເທິງ ໃຫ້ສະມາຊິກພັກ, ພະນັກງານລັດຖະກອນທີ່ຢູ່ໃນຄວາມຮັບຜິດຊອບຂອງຕົນໄດ້ຮັບຮູ້ເຂົ້າໃຈ, ເຊິ່ງຈັດຕັ້ງໄດ້ທັງໝົດ 36 ຄັ້ງ, ມີ 37 ເອກະສານ, ມີຜູ້ເຂົ້າຮ່ວມ 138 ເທື່ອຄົນ, ຍິງເຈັດເທື່ອຄົນ, ເຂົ້າຮ່ວມຮັບຟັງປາຖະກະຖາວັນສຳຄັນຕ່າງໆຂອງພັກ, ຂອງຊາດ ທີ່ແຂວງຈັດຂຶ້ນ 62 ຄັ້ງ, ມີຜູ້ເຂົ້າຮ່ວມ 144 ເທື່ອຄົນ. ນອກຈາກນີ້, ການຈັດຕັ້ງປະຕິບັດວຽກງານປຸກລະດົມຂົນຂວາຍບໍລິຈາກເລືອດ ແລະ ສະໜອງເລືອດປອດໄພ ໄດ້ປະສານພົວພັນກັບເປົ້າໝາຍທັງໝົດ 1015 ພາກສ່ວນ, ອອກເຄື່ອນໄຫວຮັບບໍລິຈາກເລືອດນອກສູນ 800 ຄັ້ງ, ມີຜູ້ເຂົ້າຮ່ວມ 76,400 ເທື່ອຄົນ, ຍິງ 32,000 ກວ່າເທື່ອຄົນ, ໄດ້ຮັບເລືອດທັງໝົດ 14,400 ກວ່າຖົງ, ທຽບໃສ່ແຜນການສາມາດປະຕິບັດໄດ້ 97.55 ສ່ວນຮ້ອຍ, ສາມາດສະໜອງເລືອດໃຫ້ແກ່ຄົນເຈັບທີ່ຕ້ອງການປິ່ນປົວດ້ວຍເລືອດທັງໝົດ 14,600 ກວ່າຖົງ, ກວດເລືອດລະບົບ ABO 27,400 ກວ່າຄັ້ງ, ກວດພະຍາດນຳສົ່ງທາງເລືອດ 14,500 ກວ່າຄັ້ງ, ອອກບັດບໍລິຈາກເລືອດໄດ້ 9,300 ກວ່າບັດ, ມອບໃບຍ້ອງຍໍຜູ້ບໍລິຈາກເລືອດໄດ້ 9,043 ເທື່ອຄົນ. ປັດຈຸບັນມີຈຸດບໍລິການເລືອດໃຫ້ແກ່ຄົນເຈັບສາມຈຸດ ຄື ໂຮງໝໍແຂວງ, ໂຮງໝໍເມືອງຄຳເກີດ, ໂຮງໝໍເມືອງວຽງທອງ, ປ້ອງກັນເວນຍາມສູນເລືອດ 24 ຊົ່ວໂມງ ເພື່ອສະໜອງເລືອດປອດໄພໃຫ້ແກ່ຄົນເຈັບ. ສຳເລັດກອງປະຊຸມໃຫຍ່ຂອງສະຫະພັນແມ່ຍິງກຳມະບານແຂວງຜົ້ງສາລີ. ສະຫາຍ ສົມບຸນ ອິນສົມດີ ຄະນະສະຫະພັນກຳມະບານແຂວງ ໄດ້ກ່າວຈຸດປະສົງ ພ້ອມທັງຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດເປີດກອງປະຊຸມໃຫຍ່ຜູ້ແທນກຳມະບານທົ່ວແຂວງຄັ້ງທີ 9, ຜ່ານມະຕິຕົກລົງແຕ່ງຕັ້ງກອງເລຂາກອງປະຊຸມ. ຈາກນັ້ນ ສະຫາຍ ນາງ ພອນແກ້ວ ຂຸນສົມເຮືອງ ປະທານສະຫະພັນກຳມະບານແຂວງ ໄດ້ມີຄຳເຫັນ ພ້ອມທັງກ່າວເປີດກອງປະຊຸມຢ່າງເປັນທາງການ ແລະ ຜ່ານຄຸນລັກສະນະຂອງຜູ້ແທນກອງປະຊຸມໃຫຍ່. ພ້ອມນີ້ໄດ້ຮັບຟັງຮ່າງບົດລາຍງານການເມືອງທັງສອງພາກ ຈາກສະຫາຍ ນາງ ສົມຈິດ ອູແສງຄຳ ຮອງປະທານສະຫະພັນກຳມະບານແຂວງ, ຮັບຟັງແຜນພັດທະນາວຽກງານກຳມະບານຕື່ມອີກ. ໃນກອງປະຊຸມ, ຜູ້ແທນກອງປະຊຸມໄດ້ລົງປະຊາມະຕິ ແລະ ຮັບຮອງບົດລາຍງານການເມືອງສອງພາກ ແລະ ແຜນພັດທະນາວຽກງານກຳມະບານແຂວງ. ໂອກາດນີ້ຍັງໄດ້ຮັບຟັງການປະກອບຄຳຄິດຄຳເຫັນຕາງໜ້າສາມແຂວງພາກເໜືອ, ການຂະຫຍາຍການຈັດຕັ້ງກຳມະບານເຂົ້າສູ່ຫົວໜ່ວຍແຮງງານ ໂດຍສະຫາຍ ບຸນເດີດ ດ້ວງເງິນ ປະທານກຳມະບານແຂວງຫຼວງນ້ຳທາ, ຮັບຟັງການປະກອບການສ້າງເສດຖະກິດເສີມ ເພື່ອສ້າງລາຍຮັບໃຫ້ກັບຄອບຄົວ ຈາກສະຫາຍ ກຸມແສງ ບັນນະວົງ, ຮັບຟັງການປະກອບຄຳຄິດຄຳເຫັນການປະຕິບັດນະໂຍບາຍຕໍ່ສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານໄຟຟ້າລາວ ສາຂາແຂວງຜົ້ງສາລີ ຈາກສະຫາຍ ທອງສະຫວັນ ໂສລະຮັກ ຕາງໜ້າວິສາຫະກິດໄຟຟ້າລາວ ສາຂາແຂວງຜົ້ງສາລີ. ຈາກນັ້ນ ສະຫາຍ ນາງ ພອນແກ້ວ ຂຸນສົມເຮືອງ ຄະນະສະຫະພັນກຳມະບານລາວ ປະທານສະຫະພັນກຳມະບານແຂວງຜົ້ງສາລີ ຍັງໄດ້ຜ່ານບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນກຳມະບານແຂວງ ສະໄໝທີ 8 ເຊິ່ງໄດ້ສະຫຼຸບຕີລາຄາຜົນງານການຊີ້ນຳນຳພາວຽກງານຮອບດ້ານຂອງຄະນະສະຫະພັນກຳມະບານແຂວງ ພ້ອມທັງຍົກໃຫ້ເຫັນຜົນງານດ້ານດີ, ດ້ານຕັ້ງໜ້າ, ຈຸດດີ, ຈຸດອ່ອນ, ດ້ານຕັ້ງໜ້າ ແລະ ບາງບົດຮຽນທີ່ຖອດຖອນໄດ້ໃນໄລຍະ 5 ປີທີ່ຜ່ານມາ. ແລ້ວຄະນະຊຸດເກົ່າໄດ້ຂຶ້ນກ່າວລາໜ້າທີ່. ພ້ອມກັນນັ້ນ, ຄະນະຮັບຜິດຊອບວຽກງານບຸກຄະລາກອນຂັ້ນແຂວງ ໄດ້ຂຶ້ນຜ່ານມາດຕະຖານເງື່ອນໄຂຂອງຜູ້ສະໝັກຮັບເລືອກຕັ້ງຄະນະບໍລິຫານງານສະຫະພັນກຳມະບານຊຸດໃໝ່, ຜ່ານມະຕິຕົກລົງຮັບຮອງບຸກຄະລາກອນອອກຮັບສະໝັກເລືອກຕັ້ງ, ຜ່ານຂໍ້ຕົກລົງແຕ່ງຕັ້ງຄະນະຄວບຄຸມບັດ ແລະ ແນະນຳລະບຽບວິທີການ. ຕໍ່ດ້ວຍສຳເລັດກອງປະຊຸມໃຫຍ່ຄັ້ງທີ 11 ຂອງສະຫະພັນແມ່ຍິງແຂວງຜົ້ງສາລີ. ໃນກອງປະຊຸມໃຫຍ່ຄັ້ງນີ້, ຜູ້ແທນກອງປະຊຸມໄດ້ເປັນເອກະສັນກັນຮັບຮອງເອົາບັນດາເນື້ອໃນສຳຄັນ ເປັນຕົ້ນ ຮັບຮອງເອົາບົດລາຍງານການເມືອງຂອງຄະນະບໍລິຫານງານສະຫະພັນແມ່ຍິງແຂວງໃນ 5 ປີ 2021 ຫາ 2025 ຜ່ານມາ ແລະ ຮັບຮອງເອົາທິດທາງລວມ, ຄາດໝາຍສູ້ຊົນ ແລະ ວຽກງານຈຸດສຸມ 5 ປີຕໍ່ໜ້າ 2026 ຫາ 2030 ເຊິ່ງລວມມີເຈັດທິດທາງລວມ, 10 ຄາດໝາຍສູ້ຊົນ, ຮັບຮອງເອົາບົດສະຫຼຸບການຈັດຕັ້ງປະຕິບັດແຜນພັດທະນາແມ່ຍິງແຂວງ 5 ປີ 2021 ຫາ 2025 ແລະ ແຜນພັດທະນາແມ່ຍິງ 5 ປີ 2026 ຫາ 2030 ແລະ ຮັບຮອງເອົາບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນແມ່ຍິງແຂວງສະໄໝທີ 10 ເຊິ່ງໄດ້ຕີລາຄາສູງຕໍ່ບົດບາດການນຳພາ ຄວາມຮັບຜິດຊອບ, ຄວາມເປັນເອກະພາບຂອງຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດເກົ່າ ທີ່ໄດ້ນຳພາຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນສູນກາງສະຫະພັນແມ່ຍິງລາວຄັ້ງທີ 8, ມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 11, ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຄັ້ງທີ 10 ປະສົບຜົນສຳເລັດໃນແຕ່ລະໄລຍະ. ຈາກນີ້ບັນດາສະຫາຍຜູ້ແທນກອງປະຊຸມໃຫຍ່ໄດ້ໃຊ້ສິດປະຊາທິປະໄຕປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງແຂວງຜົ້ງສາລີຄັ້ງທີ 11 ລວມມີ 29 ສະຫາຍ ເພື່ອສືບຕໍ່ນຳພາຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຜົ້ງສາລີຄັ້ງທີ 11, ມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ ແລະ ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໃຫ້ມີຜົນສຳເລັດ. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສັນເລືອກຕັ້ງເອົາຄະນະສະຫະພັນແມ່ຍິງແຂວງ. ໃນນີ້ເຫັນດີເລືອກເອົາສະຫາຍນາງ ຄຳມາລາ ສຸວົງ ເປັນປະທານຄະນະບໍລິຫານງານ, ສະຫາຍນາງ ວຽງສະໄໝ ແກ້ວວິໄລ ເປັນຮອງປະທານຄະນະບໍລິຫານງານ, ສະຫາຍນາງ ຈັນສະໝອນ ສຸລິວັນ ເປັນຮອງປະທານຄະນະບໍລິຫານງານ. ກອງປະຊຸມໄດ້ເລືອກເອົາປະທານ, ຮອງປະທານກວດກາ, ເຫັນດີເລືອກເອົາສະຫາຍນາງ ວຽງສະໄໝ ແກ້ວວິໄລ ເປັນປະທານກວດກາ, ສະຫາຍນາງ ພວງມາລາ ຄູນປະເສີດ ເປັນຮອງປະທານກວດກາ, ສະຫາຍນາງ ພອງມາລີ ເລົາລີ ເປັນຮອງປະທານກວດກາ ແລະ ໄດ້ເປັນເອກະສັນເລືອກເອົາຜູ້ແທນສົມບູນ 11 ສະຫາຍ, ສຳຮອງສອງສະຫາຍ. ທ່ານຜູ້ຊົມທີ່ເຄົາລົບ, ໂຄງການພັດທະນາຟື້ນຟູທະເລຊາຍໃຫ້ກາຍເປັນປ່າສີຂຽວອັນກວ້າງໃຫຍ່ໄພສານ ໄດ້ເຮັດໃຫ້ປະຊາຊົນຊາວເມືອງອາເຄີຊູ ມີຮອຍຍິ້ມແຫ່ງຄວາມສຸກ ແລະ ນຳມາແຫ່ງຄວາມເຂັ້ມແຂງທາງດ້ານເສດຖະກິດ. ຕິດຕາມໄດ້ຈາກ ໂຮມແພງ ຜູ້ສື່ຂ່າວພວກເຮົາ ຈະນຳພາທ່ານໄປຮູ້ຈັກກັບໂຄງການດັ່ງກ່າວ. ຫຼາຍທ່ານຄົງຈະເຄີຍໄດ້ຍິນຄຳເວົ້າທີ່ວ່າ ຖ້າສາມັກຄີກັນຂຸດພູຖົມທະເລກໍຍັງໄດ້. ພາບທີ່ທ່ານເຫັນນີ້ແມ່ນຫໍອະນຸສອນເຄີເຄີຢາ ສ້າງຂຶ້ນເພື່ອສະແດງຜົນງານທີ່ເຮັດໃຫ້ທະເລຊາຍກາຍເປັນພື້ນທີ່ສີຂຽວຢ່າງກວ້າງຂວາງຈົນສຸດສາຍຫູສາຍຕາ ແລະ ສຳຄັນທີ່ສຸດແມ່ນໄດ້ນຳເອົາຄວາມສຸກມາສູ່ປະຊາຊົນຊາວເມືອງອາຄາສຸ ເຂດຊິນຈຽງຂອງຈີນ. ເມືອງອາຄາສຸເປັນອີກເມືອງໜຶ່ງທີ່ຕັ້ງຢູ່ທາງທິດຕາເວັນຕົກສຽງເໜືອສຸດຂອງປະເທດຈີນ ທີ່ເຊື່ອມຕໍ່ກັບບັນດາປະເທດອາຊີກາງ. ເມື່ອກ່ອນ, ດິນແດນແຫ່ງນີ້ເນື້ອທີ່ສ່ວນໃຫຍ່ແມ່ນເປັນທະເລຊາຍ ແລະ ດິນເລື່ອງຮົກເຮື້ອແຫ້ງແລ້ງ, ສະພາບແວດລ້ອມທຳມະຊາດບໍ່ເອື້ອອຳນວຍໃຫ້ແກ່ການດຳລົງຊີວິດຂອງປະຊາຊົນໃນການທຳມາຫາກິນ. ຊີວິດການເປັນຢູ່ພົບກັບຄວາມທຸກຍາກລຳບາກທີ່ສຸດ ຍ້ອນຄວາມໂຫດຮ້າຍຂອງທຳມະຊາດ. ຍາມໜາວກໍໜາວຈົນເຂົ້າກະດູກ, ດຳລົງຊີວິດຢູ່ທ່າມກາງຫິມະ. ຍາມຮ້ອນພັດມັກເກີດນ້ຳຖ້ວມຈາກການເປື່ອຍຂອງນ້ຳກ້ອນຫິມະຢູ່ເທິງພູທຽນຊານ. ຍາມແລ້ງກໍແຫ້ງແລ້ງ, ມີພືດພຽງບາງຊະນິດເທົ່ານັ້ນທີ່ທົນຕໍ່ສະພາບດັ່ງກ່າວນັ້ນໄດ້. ຄວາມພະຍາຍາມຢູ່ໃສ, ຄວາມສຳເລັດຢູ່ຫັ້ນ. ຍ້ອນມີຄວາມເປັນຫ່ວງເປັນໃຍ ແລະ ເຫັນໄດ້ເຖິງຄຸນນະພາບຊີວິດຂອງປະຊາຊົນໃນຊຸມປີ 1980 ລັດຖະບານຈີນໄດ້ຕັດສິນໃຈລົງທຶນຢ່າງມະຫາສານເຂົ້າໃສ່ການພັດທະນາເຂດດັ່ງກ່າວ, ເຊິ່ງກ່ອນອື່ນໝົດຕ້ອງສຸມໃສ່ການປູກຕົ້ນໄມ້ເພື່ອຟື້ນຟູລະບົບນິເວດເປັນສຳຄັນ, ໄດ້ນຳພາປະຊາຊົນລົງມືປະຕິບັດຕົວຈິງ. ເປັນຕົ້ນແມ່ນການສ້າງເຂື່ອນໄຟຟ້າ, ສ້າງອ່າງເກັບກັກນ້ຳທີ່ເປື່ອຍໄຫຼມາຈາກຫິມະຢູ່ເທິງພູທຽນຊານ, ສ້າງຄອງຊົນລະປະທານເພື່ອລຳລຽງນ້ຳເຂົ້າສູ່ເນື້ອທີ່ປູກຝັງ. ໃນເມື່ອປະຊາຊົນ ເຫັນໄດ້ໝາກຜົນຂອງການປະຕິບັດໂຄງການດັ່ງກ່າວ, ຄວາມຕື່ນຕົວຂອງປະຊາຊົນກໍເພີ່ມທະວີຍິ່ງຂຶ້ນ ແລະ ຂະຫຍາຍຕົວອອກຢ່າງວ່ອງໄວ. ຈົນມາຮອດປີ 2020 ໂຄງການດັ່ງກ່າວໄດ້ປະສົບຜົນສຳເລັດຢ່າງໜ້າເພິ່ງພໍໃຈ ຄືທະເລຊາຍອາກາສຸ ໄດ້ກາຍເປັນປ່າສີຂຽວຜືນກວ້າງຈົນສຸດສາຍຫູສາຍຕາ ຄືພາບທີ່ທ່ານເຫັນຢູ່ໃນຂະນະນີ້. ໃນເມື່ອສະພາບແວດລ້ອມນິເວດ, ດິນຟ້າອາກາດເອື້ອອຳນວຍໃຫ້ແກ່ການປູກຝັງ, ນອກຈາກປູກຕົ້ນໄມ້ເພື່ອຟື້ນຟູປ່າແລ້ວ, ປະຊາຊົນຍັງໄດ້ຫັນມາປູກໝາກໄມ້ກິນໝາກເຂດໜາວຫຼາຍຊະນິດ, ເປັນຕົ້ນແມ່ນໝາກໂປມ, ໝາກຄາຍ, ໝາກໝັ້ນ, ໝາກກະທັນຈີນ, ໝາກອະງຸ່ນ, ໝາກສະໝອງ, ໝາກອາມອນ, ຖົ່ວປາກອ້າ ແລະ ອື່ນໆ, ເຊິ່ງໄດ້ຜົນຜະລິດເປັນທີ່ເພິ່ງພໍໃຈເປັນຢ່າງຍິ່ງ, ຍ້ອນວ່າໝາກໄມ້ເຫຼົ່ານີ້ມີລົດຊາດຫວານແຊບເປັນພິເສດ. ຈາກຄວາມພິເສດດັ່ງກ່າວ, ຈຶ່ງໄດ້ເຮັດໃຫ້ຜົນຜະລິດເຫຼົ່ານີ້ໄດ້ກາຍເປັນທີ່ນິຍົມຊົມຊອບ ແລະ ກາຍເປັນສິນຄ້າປາຍແຫຼມທີ່ສາມາດສົ່ງໄປຂາຍທົ່ວປະເທດຈີນ ແລະ ຕ່າງປະເທດເປັນຈຳນວນຫຼວງຫຼາຍໃນແຕ່ລະປີ, ສາມາດນຳລາຍໄດ້ມາພັດທະນາເສດຖະກິດຂອງເມືອງ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນໄດ້ເປັນຢ່າງດີ. ຈາກຜົນສຳເລັດທີ່ສາມາດເຮັດໃຫ້ປະຊາຊົນຊາວເມືອງອາກາສຸມີຮອຍຍິ້ມແຫ່ງຄວາມສຸກຄືແນວນັ້ນ, ທາງການຈຶ່ງໄດ້ສ້າງຕັ້ງຫໍອະນຸສອນຫຼັງນີ້ຂຶ້ນມາ ເພື່ອຈົດຈຳນ້ຳໃຈມະຫາສາມັກຄີຂອງຊາວເມືອງອາກາສຸ ແລະ ບັນທຶກບັນດາເຫດການສຳຄັນໆໃນພາລະກິດຟື້ນຟູທະເລຊາຍໃຫ້ກາຍເປັນຜືນປ່າສີຂຽວ ໃນທ່າມກາງອ້ອມກອດຂອງສາຍພູທຽນຊານ. ພ້ອມກັນນັ້ນ, ຫໍດັ່ງກ່າວຍັງໄດ້ກາຍເປັນແຫຼ່ງທ່ອງທ່ຽວ ແລະ ທັດສະນະສຶກສາລະດັບ 5A ຂອງຈີນ, ທັງເປັນການຢືນຢັນເຖິງຜົນສຳເລັດອັນຍິ່ງໃຫຍ່ ຕາມຄຳເວົ້າຂອງທ່ານປະທານ ສີຈິ້ນຜິງ ທີ່ວ່າ ພູຂຽວນ້ຳໃສກໍແມ່ນພູເງິນພູຄຳ. ງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງປີ 2025 ໄດ້ມີຮ້ານວາງສະແດງຜະລິດຕະພັນການທ່ອງທ່ຽວຈາກປະເທດສະມາຊິກອະນຸພາກພື້ນແມ່ນ້ຳຂອງ ເຊັ່ນ ລາວ, ຫວຽດນາມ, ກຳປູເຈຍ, ໄທ, ມຽນມາ, ຈີນ ແລະ ຜູ້ປະກອບການດ້ານທຸລະກິດການທ່ອງທ່ຽວ 17 ຮ້ານວາງສະແດງ ທີ່ເນັ້ນໃສ່ການທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ ແລະ ກະສິກຳ. ແຕ່ມີຮ້ານວາງສະແດງໜຶ່ງຈາກຫຼວງພະບາງ, ສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ມີຊື່ວ່າ ປະຕິຮູບແລ້ວປະຕິຮູບ ມີສ່ວນກ່ຽວພັນຫຍັງກັບການທ່ອງທ່ຽວ? ຕິດຕາມໄດ້ຈາກລາຍງານ. ບໍລິສັດປະຕິຮູບແມ່ນບໍລິສັດຣີໄຊເຄິລິງພລາສຕິກ ຕັ້ງຢູ່ທີ່ຫຼວງພະບາງ. ປະຕິຮູບແມ່ນທຸລະກິດເພື່ອສັງຄົມທີ່ຫັນປ່ຽນຂີ້ເຫຍື້ອພລາສຕິກທີ່ມີມູນຄ່າບໍ່ສູງໃຫ້ກາຍເປັນຜະລິດຕະພັນທີ່ມີເອກະລັກ ແລະ ສາມາດມາໝູນໃຊ້ໄດ້ຄືນ. ທ່ານນາງ ວຽງວິໄລ ພິມມະສອນ ຜູ້ອຳນວຍການ ແລະ ຜູ້ຮ່ວມກໍ່ຕັ້ງບໍລິສັດປະຕິຮູບແຂວງຫຼວງພະບາງ ໄດ້ບອກກັບທີມຂ່າວໂທລະພາບແຫ່ງຊາດລາວວ່າ ປະຕິຮູບໄດ້ມີສ່ວນຮ່ວມໃນງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ 2025 ໂດຍໄດ້ນຳເອົາຜະລິດຕະພັນທີ່ມາຈາກພລາສຕິກສິ່ງເສດເຫຼືອ ໂດຍໄດ້ມີການເກັບຊື້ສິ່ງເສດເຫຼືອປະເພດຢາງມາທຳຄວາມສະອາດແລ້ວ ຊື້ກິໂລລະ 1000 ກີບ ແລ້ວນຳມາເປັນຜະລິດຕະພັນເຊັ່ນ ແຜ່ນຢາງທີ່ມີຂະໜາດ 150 ຄູນ 230 ຊັງຕີແມັດ, ຜະລິດຕະພັນຕາມສັ່ງປະເພດໂຕະ, ຕັ່ງ, ຜ້າຖາດ, ພວງກະແຈ ແລະ ອື່ນໆ. ນັບແຕ່ປີ 2021 ມາຮອດປັດຈຸບັນ, ປະຕິຮູບສາມາດຫຼຸດຜ່ອນຂີ້ເຫຍື້ອປະເພດພລາສຕິກໄດ້ 40000 ກວ່າກິໂລກຣາມ. ດີໃຈວ່າຊັ້ນຊະ ທີ່ໄດ້ມາຮ່ວມງານໃນຄັ້ງນີ້ ເປັນງານທີ່ວ່າເປີດສິນຄ້າຜະລິດຕະພັນທີ່ວ່າເຮົາປະຕິຮູບໄດ້ຜະລິດອອກມາ ແລ້ວກະມັນກະກ່ຽວກັບການເປັນການທ່ອງທ່ຽວແບບສີຂຽວ ແລະ ສະນັ້ນແຫຼະ ຄືຂີ້ເຫຍື້ອ ມັນກະເວົ້າເຖິງແບບຄວາມສະອາດເນາະ ກ່ຽວພັນກັບການທ່ອງທ່ຽວເຮົາຢູ່ແລ້ວຫັ້ນນະ. ປະຕິຮູບຂອງເຮົານີ້ ເຮົາຈະແຕກຕ່າງກັບຣີໄຊເຄິນທົ່ວໄປທີ່ເກັບຢູ່ຫຼວງພະບາງ. ເຮົາຈະເປັນບໍລິສັດໜຶ່ງທີ່ວ່າເກັບເອົາໝົດທຸກຢ່າງທີ່ວ່າຂີ້ເຫຍື້ອທີ່ບໍ່ມີລາຄາ ເຮົາກໍຈະເກັບມາ ຄືຈັ່ງເຈ້ຍຂະໜົມບໍ ຍົກຕົວຢ່າງຊີ້ນະ ປ່ອງນົມທີ່ວ່າເດັກນ້ອຍກິນຈັ່ງຊີ້ ເຮົາກໍສາມາດເອົາມາຣີໄຊເຄິນໄດ້. ສ່ວນທາງດ້ານສູນຫັດຖະກຳອອກພົບຕົກ ເປັນໜຶ່ງໃນສິບສະຖານທີ່ທີ່ທາງຄະນະຮັບຜິດຊອບງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ 2025 ຄັດເລືອກເປັນສະຖານທີ່ສາທິດປຸງແຕ່ງອາຫານພື້ນບ້ານໃຫ້ກັບຜູ້ແທນທີ່ມາເຂົ້າຮ່ວມງານຄັ້ງນີ້ ໂດຍໄດ້ມີການປະກອບສ່ວນຢ່າງຕັ້ງໜ້າ ແລະ ກຽມຄວາມພ້ອມສະຖານທີ່ 100 ສ່ວນຮ້ອຍ. ກະຕື່ນເຕັ້ນເນາະ ງານຖ້າມາຫຼາຍເດືອນ ເຮົາກະຖືວ່າເປັນກຽດທີ່ເພິ່ນມາເລືອກສະຖານທີ່ສູນສົ່ງເສີມຫັດຖະການອອກພົບຕົກ ໃຫ້ເປັນຈຸດໜຶ່ງທີ່ບັນດາແຂກທີ່ຈະມາເຂົ້າຮ່ວມງານສຳມະນາເນາະ ຈະເວົ້າເລື່ອງງານຟູດກາສໂຕຣໂນມີເນາະ ຈະເປັນເວົ້າເລື່ອງອາຫານເນາະ ເຮັດໃດວ່າຊຸມຊົນຈະມີສ່ວນຮ່ວມ ເຮັດໃດເພື່ອພັດທະນາ ເພື່ອໃຫ້ນັກທ່ອງທ່ຽວໄດ້ທັງປະສົບການມາທ່ຽວຫຼວງພະບາງ ໄດ້ກິນອາຫານແຊບປອດໄພ ແລ້ວໂດຍສະເພາະມາສູນຫັດຖະກຳພວກເຮົາກໍໄດ້ ອາດຈະມີເຄື່ອງທີ່ລະລຶກກັບບ້ານໄປນຳ ທີ່ເປັນເຄື່ອງທ້ອງຖິ່ນທີ່ຜະລິດຈາກຄົນລາວແທ້ໆເນາະ ເປັນງານຝີມືແທ້ໆ. ພໍດີທີ່ເຮົາຂະຫຍາຍພື້ນທີ່ຮອງຮັບຂອງຫ້ອງອາຫານເນາະ ເຮົາຈະມີສອງໂຊນ ໂຊນຝັ່ງໜຶ່ງກໍຢູ່ແຄມນ້ຳ ໂຊນໜຶ່ງກໍຈະເປັນຢູ່ຕຶກເກົ່າ ເປັນຕຶກບູຮານທີ່ເຮົາໄດ້ປັບປຸງເນາະ ກໍຖືວ່າມີບ່ອນໃຫ້ນັ່ງຟັງເພິ່ນເສວະນາ ແລ້ວກໍມີອີກໂຊນໜຶ່ງກໍຊື່ວ່າຊີມອາຫານ ຈະມີການສາທິດເຮັດອາຫານ ໂດຍສະເພາະເປັນອາຫານເຄື່ອງກິນຫຼິ້ນ ອາຫານພື້ນເມືອງເນາະ ຂາດບໍ່ໄດ້ຕຳບັກຫຸ່ງຫຼວງພະບາງ ມີໝ້ຽງ ມີໝີ່ກ້ວຍພັນເນາະ ແລ້ວກໍມີພວກແຈ່ວ ເຂົ້າໂຄບ ແມ່ນຫຍັງທີ່ເປັນຂອງກິນຫຼິ້ນ ກໍຄືເຮົາຈະມີທີມແມ່ຄົວເຮັດສາທິດໃຫ້ເລີຍ ໃຫ້ແຂກໄດ້ຢືນຊີມ ແລ້ວກໍໄດ້ເບິ່ງພ້ອມເລີຍ. ສູນສົ່ງເສີມຫັດຖະກຳອອກພົບຕົກແຫ່ງນີ້ໄດ້ກາຍເປັນສະຖານທີ່ເພື່ອຕອບສະໜອງຄວາມຕ້ອງການ ແລະ ຕອບໂຈດໃຫ້ກັບນັກທ່ອງທ່ຽວທີ່ຢາກມາຮຽນຮູ້ກ່ຽວກັບວັດທະນະທຳລາວ, ວິທີການດຳລົງຊີວິດຂອງຄົນລາວ, ໂດຍໄດ້ມີນັກທ່ອງທ່ຽວເຂົ້າມາທ່ຽວຊົມ ແລະ ພັກແຮມໃນປີ 2024 ມີເຖິງ 32,000 ກວ່າຄົນ ແລະ 5 ເດືອນຕົ້ນປີ 2025 ມີເຖິງ 13,000 ກວ່າຄົນ. ຜ່ານການປະກອບສ່ວນຂອງປະຕິຮູບ ແລະ ສູນສົ່ງເສີມຫັດຖະກຳອອກພົບຕົກໃນງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ 2025 ພາຍໃຕ້ຫົວຂໍ້ ເດີນທາງຮ່ວມກັນ, ເຂັ້ມແຂງຂຶ້ນພ້ອມກັນ ແລະ ແນະນຳແຜນຍຸດທະສາດດ້ານການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ 2026 ຫາ 2030 ຈະເຮັດໃຫ້ວຽກງານຂອງການທ່ອງທ່ຽວຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີຄວາມເຂັ້ມແຂງ ຍ້ອນໄດ້ມີຫຼາຍພາກສ່ວນມຸ່ງໝັ້ນສູ່ການພັດທະນາການທ່ອງທ່ຽວແບບຍືນຍົງ. ຄຸນບັນດິດ ຖ່າຍພາບ ຈັນສະໝອນ ລາຍງານຈາກແຂວງຫຼວງພະບາງ. ພິທີມອບຮັບທຸງການເປັນເຈົ້າພາບຈັດງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງປະຈຳປີ 2026 ໃຫ້ແກ່ປະເທດມຽນມາ. ການມອບຮັບທຸງເປັນເຈົ້າພາບຈັດງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງປະຈຳປີ 2026 ໃຫ້ແກ່ປະເທດມຽນມາ ໃນວັນທີ 26 ມິຖຸນາ 2025 ທີ່ແຂວງຫຼວງພະບາງ ເພື່ອສືບຕໍ່ປະຕິບັດໜ້າທີ່ອັນຊົງກຽດນີ້ ແລະ ເຊື່ອໝັ້ນວ່າຂອບການຮ່ວມມືດ້ານການທ່ອງທ່ຽວໃນອະນຸພາກພື້ນແມ່ນ້ຳຂອງ ຈະໄດ້ຮັບການຍົກລະດັບໃຫ້ສູງຂຶ້ນກວ່າເກົ່າ ທັງໃນເວທີພາກພື້ນ ແລະ ສາກົນ. ໃນໂອກາດນີ້, ທ່ານນາງ ພອນມາລີ ອິນທະພົມ ຫົວໜ້າກົມພັດທະນາການທ່ອງທ່ຽວ ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ຕີລາຄາສູງຕໍ່ຜົນສຳເລັດ ແລະ ການປະກອບສ່ວນຢ່າງຫ້າວຫັນຂອງບັນດາຜູ້ແທນປະເທດສະມາຊິກແມ່ນ້ຳຂອງ ທີ່ໄດ້ເຂົ້າຮ່ວມງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງ 2025 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນເຈົ້າພາບ ພາຍໃຕ້ຫົວຂໍ້ ເດີນທາງຮ່ວມກັນ, ເຂັ້ມແຂງຂຶ້ນພ້ອມກັນ ລະຫວ່າງວັນທີ 24 ຫາ 27 ມິຖຸນາ 2025 ເປົ້າໝາຍເພື່ອແນໃສ່ສົ່ງເສີມ ແລະ ພັດທະນາການທ່ອງທ່ຽວໃນອະນຸພາກພື້ນແມ່ນ້ຳຂອງໃນອະນາຄົດອັນໃກ້ນີ້ ບົນພື້ນຖານແຫ່ງຄວາມສາມັກຄີ, ຄວາມໄວ້ວາງໃຈ, ຄວາມເຂົ້າໃຈ ແລະ ເຄົາລົບເຊິ່ງກັນ ແລະ ກັນ ຜ່ານກິດຈະກຳຕ່າງໆ ເປັນຕົ້ນກອງປະຊຸມສຳມະນາ, ງານວາງສະແດງຜະລິດຕະພັນການທ່ອງທ່ຽວ, ການທັດສະນະສຶກສາໂດຍລົງເລິກໃນແຕ່ລະຫົວຂໍ້ ເຊັ່ນ ອາຫານເພື່ອການທ່ອງທ່ຽວ, ການທ່ອງທ່ຽວກະສິກຳ, ການທ່ອງທ່ຽວແບບອະນຸລັກ ແລະ ການທ່ອງທ່ຽວທາງມໍລະດົກ ແລະ ວັດທະນະທຳ, ຢ້ຽມຊົມສະຖານທີ່ທ່ອງທ່ຽວທີ່ໂດດເດັ່ນຈຳນວນໜຶ່ງຂອງແຂວງຫຼວງພະບາງ. ງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງປະຈຳປີ 2025 ເປັນການສະທ້ອນໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຂອງການຮ່ວມມືລະຫວ່າງພາກລັດ ແລະ ພາກທຸລະກິດ ໃນການພັດທະນາຈຸດໝາຍປາຍທາງທ່ອງທ່ຽວໃຫ້ມີຄວາມຍືນຍົງ, ປັບປຸງການບໍລິການໃຫ້ມີຄວາມຫຼາກຫຼາຍ ເພື່ອຮັບປະກັນຄວາມຜາສຸກຂອງຊຸມຊົນໃນອະນຸພາກພື້ນແມ່ນ້ຳຂອງ ແລະ ເຊື່ອໝັ້ນການເປັນເຈົ້າພາບຈັດງານມະຫະກຳການທ່ອງທ່ຽວອະນຸພາກພື້ນແມ່ນ້ຳຂອງຂອງມຽນມາໃນປີ 2026 ປະເທດອະນຸພາກພື້ນແມ່ນ້ຳຂອງຈະສືບຕໍ່ຮ່ວມມື ແລະ ສະໜັບສະໜູນເຊິ່ງກັນ ແລະ ກັນ ເປັນກະແຈສຳຄັນໃນການສ້າງຄວາມເຂັ້ມແຂງໃຫ້ແກ່ພາກພື້ນແມ່ນ້ຳຂອງ. ກົມສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດງານສະເຫຼີມສະຫຼອງວັນຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ປະຈຳປີ 2025 ຂຶ້ນ ໃນຕອນເຊົ້າຂອງວັນທີ 27 ມິຖຸນາ 2025 ຢູ່ທີ່ນະຄອນຫຼວງວຽງຈັນ. ອີງຕາມຍັດຕິຂອງສະມັດຊາໃຫຍ່ສະຫະປະຊາຊາດ ໄດ້ກຳນົດເອົາວັນທີ 27 ມິຖຸນາຂອງທຸກໆປີ ເປັນວັນຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງສາກົນ ແລະ ໄດ້ເຊີນຊວນໃຫ້ປະເທດສະມາຊິກສະເຫຼີມສະຫຼອງຕາມເຫັນສົມຄວນ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດງານສະເຫຼີມສະຫຼອງວັນດັ່ງກ່າວມາແລ້ວຈຳນວນຫົກຄັ້ງ ພາຍໃຕ້ການກຳນົດຫົວຂໍ້ຈາກອົງການສະຫະປະຊາຊາດໃນແຕ່ລະປີ. ສຳລັບປີ 2025 ກະຊວງອຸດສາຫະກຳ ແລະ ການຄ້າ ໄດ້ສະເຫຼີມສະຫຼອງວັນດັ່ງກ່າວ ພາຍໃຕ້ຫົວຂໍ້ ຜົນງານການຈັດຕັ້ງປະຕິບັດວຽກງານສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ 2021 ຫາ 2025 ພາຍໃຕ້ການເປັນປະທານຂອງທ່ານ ຈັນທະບູນ ສຸກອາລຸນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ເຊິ່ງມີແຂກເຂົ້າຮ່ວມປະມານ 100 ກວ່າທ່ານ. ຈຸດປະສົງຂອງງານດັ່ງກ່າວແມ່ນເພື່ອການສ້າງຄວາມຮັບຮູ້ໃນສັງຄົມ ກ່ຽວກັບການສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງຂອງພາກລັດ, ກໍຄືການສົ່ງເສີມຜູ້ປະກອບກິດຈະການ ໂດຍຜ່ານບັນດານະໂຍບາຍຕ່າງໆຂອງແຜນພັດທະນາ 2021 ຫາ 2025 ເພື່ອສະຫຼຸບຜົນສຳເລັດໃນການຈັດຕັ້ງປະຕິບັດວຽກງານສົ່ງເສີມໃນໄລຍະ 5 ປີຜ່ານມາ, ພ້ອມທັງເປັນການປຸກລະດົມໃຫ້ທົ່ວສັງຄົມເຂົ້າໃຈເຖິງຄວາມສຳຄັນ ແລະ ຫັນມາເປັນຜູ້ປະກອບກິດຈະການ ໂດຍສອດຄ່ອງກັບນະໂຍບາຍການສົ່ງເສີມຂອງລັດຖະບານ ໃນການສ້າງປະຊາກອນທຸລະກິດໃຫ້ເພີ່ມຂຶ້ນ, ເຊິ່ງພາຍໃນງານມີການວາງສະແດງຮູບພາບ, ການເສວະນາປຶກສາຫາລື, ແລກປ່ຽນຂໍ້ມູນຂອງພາກລັດ ແລະ ພາກທຸລະກິດ ກ່ຽວກັບຂໍ້ສະດວກ ແລະ ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໃນໄລຍະ 5 ປີຜ່ານມາ. ທ່ານຜູ້ຊົມ, ການບໍລິໂພກສັດປ່າ ຖືວ່າເປັນພຶດຕິກຳທີ່ມີຄວາມສ່ຽງໃນການຕິດພະຍາດຈາກສັດສູ່ຄົນ ແລະ ຍັງອາດຈະເຮັດໃຫ້ສັດບາງຊະນິດສູນພັນກໍເປັນໄດ້. ຖ້າຫາກບໍ່ມີການປ່ຽນພຶດຕິກຳ, ມັນຈະສົ່ງຜົນກະທົບໂດຍກົງຕໍ່ລະບົບນິເວດ ແລະ ຈະກະທົບຕໍ່ການດຳລົງຊີວິດຂອງປະຊາຊົນໃນທ້ອງຖິ່ນ. ຢຸດພຶດຕິກຳທີ່ມີຄວາມສ່ຽງ, ຫຼຸດການລະບາດຂອງພະຍາດ, ຫຼຸດການສົ່ງຜົນກະທົບຕໍ່ລະບົບນິເວດ. ການບໍລິໂພກສັດປ່າແມ່ນຕິດພັນກັບຄົນລາວມາຫຼາຍຮຸ່ນຄົນ ດ້ວຍຄວາມເຊື່ອວ່າບໍລິໂພກແລ້ວມີກຳລັງວັງຊາ, ເຮັດໃຫ້ສຸຂະພາບແຂງແຮງ. ແຕ່ເບິ່ງອີກດ້ານໜຶ່ງແລ້ວ, ການບໍລິໂພກສັດປ່າຖືວ່າເປັນພຶດຕິກຳທີ່ມີຄວາມສ່ຽງໃນການຕິດພະຍາດຈາກສັດສູ່ຄົນ ແລະ ຍັງເປັນການເຮັດໃຫ້ສັດບາງຊະນິດສູນພັນໄປກໍເປັນໄດ້. ຖ້າຫາກບໍ່ມີການປ່ຽນແປງພຶດຕິກຳ, ມັນຈະສົ່ງຜົນກະທົບໂດຍກົງຕໍ່ກັບລະບົບນິເວດ. ແນ່ນອນຈະກະທົບຕໍ່ກັບການດຳລົງຊີວິດຂອງປະຊາຊົນໃນທ້ອງຖິ່ນ. ອີງຕາມການໃຫ້ຂໍ້ມູນຂອງທ່ານນາງປະລິນຍາເອກ ອາຈຸສັນ ລາຊະພົນ, ຫົວໜ້າແຜນງານອະນຸລັກອົງການ WWF ປະຈຳລາວ ໃຫ້ຮູ້ວ່າ ການດຳລົງຊີວິດຂອງປະຊາຊົນລາວໃນຫຼາຍໆທ້ອງຖິ່ນແມ່ນຕິດພັນກັບທຳມະຊາດ. ແນ່ນອນ, ການລ່າ, ການນຳໃຊ້ສັດປ່າມາປຸງແຕ່ງເປັນອາຫານ ເພື່ອລ້ຽງຊີວິດຄອບຄົວ ກໍເປັນເລື່ອງປົກກະຕິທີ່ໄດ້ປະຕິບັດກັນມາຫຼາຍຮຸ່ນຄົນ. ແຕ່ຖ້າຫາກການລ່າເປັນການຄ້າ ແມ່ນສົ່ງຜົນກະທົບໂດຍກົງຕໍ່ກັບຄວາມສົມດຸນຂອງລະບົບນິເວດຢ່າງແນ່ນອນ, ສ້າງຜົນປະໂຫຍດໃຫ້ແກ່ຜູ້ຄ້າຜູ້ຂາຍ, ສ່ວນປະຊາຊົນທີ່ອາໄສຢູ່ໃນບໍລິເວນດັ່ງກ່າວນີ້ກໍຈະໄດ້ຮັບຜົນກະທົບເຊັ່ນກັນ. ເວລາມັນມາເກີດມີຜົນກະທົບຫັ້ນ ແມ່ນຍ້ອນເຮົາໄປນຳໃຊ້ເກີນຄວນເນາະ, ເອົາຫຼາຍໂພດຈັ່ງຊີ້ນະ. ຄັນສົມມຸດວ່າຄືມີຄົນກິນຊື່ໆຢູ່ພາຍໃນປະຊາຊົນທີ່ວ່າຢູ່ອ້ອມຂ້າງ ຜູ້ເຂົາຕິດພັນແທ້ໆ ເອົາມາກິນພໍຢູ່ພໍໃຊ້ ມັນກໍໜ້າຈະບໍ່ມີບັນຫາຫຍັງ. ແຕ່ໃນກໍລະນີທີ່ມັນມີບັນຫາ ຄືເຮົາເອົາມາຂາຍ ເອົາມາເປັນຈຳນວນຫຼາຍໆ ເອົາອອກມາຈົນສ້າງຄວາມໃຫ້ມີການສູນເສຍ ບໍ່ມີຄວາມດຸ່ນດ່ຽງທາງດ້ານລະບົບນິເວດ ອັນນັ້ນຈັ່ງວ່າກາຍມາເປັນບັນຫາ ພະຍາດອັນຕິດຕໍ່ ເໝືອນເປັນແບບພະຍາດຕິດຕໍ່ຈາກອັນຄົນສູ່ສັດ ສັດສູ່ຄົນນີ້ ອັນໂຕໜຶ່ງທີ່ວ່າໜ້າກັງວົນຄືອັນວໍ້ເນາະ ວໍ້ນີ້ອັນອາດຈະຕິດບັນດາໝາປ່າ. ບັດນີ້ຄວາມອັນຕະລາຍຂອງມັນຄືຢູ່ບ່ອນໃດ? ປະເພດສັດໝາປ່ານີ້ເນາະ ມັນຈະຢູ່ນຳກັນເປັນຝູງ. ຂ ຄັນໂຕໜຶ່ງຕິດ ມັນຈະຕິດເບິດເດ້. ເນື່ອງຈາກປັດຈຸບັນມີພະຍາດທີ່ເກີດຈາກສັດປ່າຫຼາຍຊະນິດ, ໂດຍສະເພາະແມ່ນພະຍາດທີ່ຖືກເອີ້ນວ່າພະຍາດວັນໃໝ່, ເປັນພະຍາດຫຼາຍຊະນິດທີ່ເກີດຈາກສັດຕາມແຕ່ລະໄລຍະທີ່ສາມາດຕິດຕໍ່ໃສ່ຄົນ. ປັດຈຸບັນທາງ WWF ກໍໄດ້ມີການເຝົ້າລະວັງການລະບາດຂອງພະຍາດຈາກສັດລ້ຽງສູ່ສັດປ່າ ເຊັ່ນ ພະຍາດອະຫິວາໝູອາຟຣິກາ, ໝູຫູກ່ຳ ທີ່ຈະຕິດໃສ່ສັດປ່າ, ໝູປ່າເຂົ້າມາຫາກິນຢູ່ໃນຊຸມຊົນ ຫຼື ໝູລ້ຽງເຂົ້າໄປຫາກິນໃນປ່າ. ນອກຈາກນັ້ນຍັງມີພະຍາດໄຂ້ເລືອດດຳ ແລະ ພະຍາດວໍ້, ເຊິ່ງມີກໍລະນີທີ່ພະຍາດວໍ້ຕິດໃສ່ໝາປ່າ ໂດຍມີໝາບ້ານເປັນໂຕແຜ່ເຊື້ອ. ດັ່ງນັ້ນ, ການບໍລິໂພກສັດປ່າທີ່ຫຼາຍຄົນມີຄວາມເຊື່ອວ່າເປັນຢາກຳລັງ ແລະ ດີຕໍ່ສຸຂະພາບນັ້ນ, ມັນຍັງບໍ່ທັນມີການຢັ້ງຢືນທາງວິທະຍາສາດ, ແຕ່ສິ່ງທີ່ແນ່ນອນກໍແມ່ນມີຄວາມສ່ຽງຕໍ່ກັບການຕິດເຊື້ອພະຍາດຈາກສັດຫຼາຍກວ່າ. ດັ່ງນັ້ນ, ຖ້າຫາກຄົນເຮົາສາມາດປັບປ່ຽນພຶດຕິກຳໃນການບໍລິໂພກສັດປ່າ, ກໍຈະເປັນການປະກອບສ່ວນທີ່ສຳຄັນໃນການຟື້ນຟູຄວາມອຸດົມສົມບູນຂອງລະບົບນິເວດ. ທ່ານຜູ້ຊົມ, ຈາກນີ້ໄປພັກກ່ອນບຶດໜຶ່ງ, ຫຼັງຈາກເຄົາລົບທຸງຊາດ ກັບມາຕິດຕາມຮັບຊົມການນຳສະເໜີຂ່າວຢູ່ໃນໄລຍະຕໍ່ໄປ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບມາຕິດຕາມຮັບຊົມການນຳສະເໜີຂ່າວຈາກຫ້ອງຂ່າວໂທລະພາບແຫ່ງຊາດລາວຕໍ່. ໃນວັນທີ 27 ມິຖຸນາ 2025 ທີ່ຫ້ອງປະຊຸມຄະນະໂຄສະນາອົບຮົມສູນກາງພັກ ໄດ້ມີກອງປະຊຸມລະດົມຄວາມເຫັນຕໍ່ຮ່າງເນື້ອໃນສະຫຼຸບ 40 ປີແຫ່ງການປ່ຽນແປງໃໝ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືແຕ່ປີ 1986 ຫາປີ 2026 ໂດຍການເປັນປະທານຂອງສະຫາຍ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງອ້ອມຂ້າງສູນກາງເຂົ້າຮ່ວມ. ສະຫາຍ ກີແກ້ວ ໄຂຄຳພິທູນ ໄດ້ກ່າວວ່າ ການສະຫຼຸບ 40 ປີໃນການປະຕິບັດແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກ ແມ່ນຄວາມຈຳເປັນພາວະວິໄສ. ແນວຄິດລິເລີ່ມປ່ຽນແປງໃໝ່ດັ່ງກ່າວ ໄດ້ປາກົດອອກໃນມະຕິກອງປະຊຸມຄົບຄະນະຄັ້ງທີ 7 ສະໄໝທີ 2 ຂອງພັກໃນປີ 1979 ແລະ ໄດ້ຖືກຮັບຮອງເອົາເປັນທາງການໃນກອງປະຊຸມໃຫຍ່ຄັ້ງທີ 4 ຂອງພັກໃນປີ 1986. ໃນຕະຫຼອດ 40 ປີ, ພັກເຮົາໄດ້ມີຄວາມສະດຸ້ງໄວຕໍ່ບັນຫາທີ່ເກີດຂຶ້ນ, ເຫັນໄດ້ປັດໄຈໃໝ່ຕ່າງໆ ຈາກພຶດຕິກຳຕົວຈິງຢ່າງທັນການ, ທັງຮູ້ນຳໃຊ້ກົດເກນພາວະວິໄສຢ່າງຖືກຕ້ອງ, ເປັນຕົ້ນແມ່ນກົດເກນທາງດ້ານເສດຖະກິດ ເພື່ອວາງແນວທາງນະໂຍບາຍແຫ່ງການສືບຕໍ່ປ່ຽນແປງໃໝ່ອອກຢ່າງສອດຄ່ອງ ແລະ ທັນການ. ແນວທາງຂອງພັກທີ່ໄດ້ວາງອອກ ໄດ້ຕອບສະໜອງໃຫ້ແກ່ພາລະກິດສ້າງສາ ແລະ ພັດທະນາປະເທດຊາດ. ແນວທາງປ່ຽນແປງໃໝ່ທີ່ພັກກຳນົດອອກ ໄດ້ສະແດງອອກຈະແຈ້ງ ແລະ ມີລັກສະນະຮອບດ້ານ ທັງໃນແງ່ທິດສະດີປະຕິວັດ ແລະ ມີລັກສະນະວິທະຍາສາດ. ສ່ອງແສງພຶດຕິກຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຜ່ານການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ ເຫັນໄດ້ວ່າ ຄວາມຮັບຮູ້ຂອງທົ່ວພັກໄດ້ມີຄວາມເປັນເອກະພາບ, ການຜັນຂະຫຍາຍແນວທາງປ່ຽນແປງໃໝ່ໃນແຕ່ລະດ້ານ ໄດ້ກຳນົດແຈ້ງໃນແຕ່ລະສະໄໝກອງປະຊຸມ ແລະ ໄດ້ຮັບການຈັດຕັ້ງປະຕິບັດເປັນຮູບປະທຳໃນແຕ່ລະໄລຍະຢ່າງມີຜົນສຳເລັດ. ການປ່ຽນແປງໃໝ່ປະເທດເຮົາ ເລີ່ມຕົ້ນຈາກການປ່ຽນແປງໃໝ່ໃນຂົງເຂດເສດຖະກິດ, ຈາກບົດຮຽນຕົວຈິງໃນການຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 3 ຂອງພັກ ເຫັນວ່າ ການດັດສ້າງ ແລະ ກໍ່ສ້າງສັງຄົມນິຍົມ ເພື່ອນຳເອົາເສດຖະກິດທຳມະຊາດ, ເຄິ່ງທຳມະຊາດ ໄປສູ່ເສດຖະກິດສັງຄົມນິຍົມ ທີ່ມີເສດຖະກິດຂອງລັດ ແລະ ຂອງລວມໝູ່ປະຊາຊົນເປັນອົງປະກອບຫຼັກ, ໂດຍບໍ່ຜ່ານໄລຍະຂະຫຍາຍຕົວຂອງທຶນນິຍົມນັ້ນ, ໃນການປະຕິບັດເຫັນໄດ້ວ່າມີຄວາມເປັນໄປໄດ້ຍາກຫຼາຍ, ເພາະມັນບໍ່ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ. ການປ່ຽນແປງໃໝ່ຈິນຕະນາການທາງດ້ານເສດຖະກິດຈຶ່ງໄດ້ເກີດຂຶ້ນ. ກົນໄກເສດຖະກິດໃໝ່ຖືກນຳອອກມາໃຊ້ໃນປີ 1986 ບົນຈິດໃຈປ່ຽນແປງຈາກເສດຖະກິດແບບແຜນການລວມສູນອາດຍາສິດ ມາເປັນເສດຖະກິດຕະຫຼາດທີ່ມີການນຳພາຂອງພັກ ແລະ ຄຸ້ມຄອງຂອງລັດ. ການສະຫຼຸບແນວທາງປ່ຽນແປງໃໝ່ຮອບດ້ານມີຫຼັກການຂອງພັກ ແມ່ນມີຄວາມຈຳເປັນສຳລັບພັກກຳອຳນາດໃນປັດຈຸບັນ. ການເບິ່ງບັນຫາຕ້ອງມີລັກສະນະຮອບດ້ານ, ກວມລວມ ແລະ ແທດເໝາະກັບຍຸດທະສາດໃໝ່. ດ້ວຍເຫດນັ້ນ, ພວກເຮົາຈະໄດ້ພ້ອມກັນເອົາໃຈໃສ່ຄົ້ນຄວ້າລົງເລິກຕື່ມ, ຕີລາຄາໃຫ້ຖືກກັບສະພາບຕົວຈິງ, ຮັບຮູ້ສິ່ງທີ່ຄວນຮັກສາໄວ້ ແລະ ເສີມຂະຫຍາຍ, ຮັບຮູ້ສິ່ງທີ່ຈະຕ້ອງປະດິດສ້າງໃໝ່ໃຫ້ສອດຄ່ອງກັບສະພາບແວດລ້ອມຂອງປະເທດເຮົາ. ພະນັກງານອ້ອມຂ້າງກະຊວງເຕັກໂນໂລຊີ ແລະ ການສື່ສານ ເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 10 ສະໄໝທີ 11 ແລະ ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024. ພາຍໃຕ້ການເປັນປະທານຂອງທ່ານບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີຮອງລັດຖະມົນຕີ ພ້ອມດ້ວຍພະນັກງານຫຼັກແຫຼ່ງອ້ອມຂ້າງກະຊວງເຂົ້າຮ່ວມ. ໃນພິທີ, ທ່ານ ມະໂນທອງ ວົງຫຼໍ່ຄຳ ຮັກສາການຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຜ່ານດຳລັດຂອງນາຍົກລັດຖະມົນຕີເລກທີ 328/ນຍ ລົງວັນທີ 17 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ແຕ່ງຕັ້ງທ່ານ ໄຊຊະນະ ສິດທິພອນ ເປັນຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ. ພ້ອມນັ້ນກໍໄດ້ຜ່ານບົດລາຍງານການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຂອງອົງຄະນະພັກກະຊວງເຕັກໂນໂລຊີ ແລະ ການສື່ສານ, ຜ່ານມະຕິຕົກລົງເລກທີ 294/ຄປຈ ກຕຊ ລົງວັນທີ 11 ມິຖຸນາ 2025 ວ່າດ້ວຍການຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ເຊິ່ງໃນຄັ້ງນີ້ແມ່ນໄດ້ຮັບຮອງເອົາ 12 ໜ່ວຍພັກຮາກຖານທີ່ຂຶ້ນກັບອົງຄະນະພັກກະຊວງ ແລະ 16 ໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານ. ໂອກາດນີ້ ທ່ານບັນດິດ ສາດສະດາຈານ ບໍ່ວຽງຄຳ ວົງດາລາ ກໍໄດ້ໃຫ້ກຽດເຜີຍແຜ່, ເຊື່ອມຊຶມ, ຜັນຂະຫຍາຍມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 10 ສະໄໝທີ 11 ພ້ອມທັງມີຄຳເຫັນໂອ້ລົມຕໍ່ກອງປະຊຸມ, ໂດຍໄດ້ແນະນຳໃຫ້ບັນດາທ່ານສະມາຊິກພັກ, ພະນັກງານ, ລັດຖະກອນທົ່ວກະຊວງເຕັກໂນໂລຊີ ແລະ ການສື່ສານ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ, ມີຄວາມອຸ່ນອຽງທຸ່ນທ່ຽງ, ເປັນເຈົ້າການເຂົ້າຮ່ວມປະຕິບັດໜ້າທີ່ວຽກງານຕາມທິດຊີ້ນຳຂອງຂັ້ນເທິງວາງອອກ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບຕໍ່ໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ເອົາໃຈໃສ່ສືບຕໍ່ປັບປຸງກົງຈັກການຈັດຕັ້ງ, ສືບຕໍ່ຄົ້ນຄວ້າກົງຈັກພາຍໃນໃຫ້ມີຄວາມກະທັດຮັດ, ເພື່ອສືບຕໍ່ຄົ້ນຄວ້ານະໂຍບາຍຮັບການອຸດໜູນບຳນານ, ເພີ່ມທະວີຄວາມສາມັກຄີພາຍໃນຢ່າງແໜ້ນແຟ້ນ. ພ້ອມນີ້ກໍຍັງໄດ້ເນັ້ນໃຫ້ເອົາໃຈໃສ່ວຽກງານອື່ນໆຕື່ມອີກ. ທ່ານນາງ ອຳໄພວອນ ລ້ອມບຸນແພງ ຄະນະປະຈຳສະພາແຫ່ງຊາດ, ເລຂາທິການສະພາແຫ່ງຊາດ ໄດ້ຖະແຫຼງຂ່າວຜົນສຳເລັດຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ດຳເນີນເປັນເວລາ 14 ວັນ, ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແລະ ບັນດາທ່ານຮອງປະທານສະພາແຫ່ງຊາດ. ຕະຫຼອດໄລຍະການດຳເນີນກອງປະຊຸມ, ບັນດາທ່ານສະມາຊິກສະພາແຫ່ງຊາດໄດ້ສຸມເຫື່ອແຮງສະຕິປັນຍາເຂົ້າໃນການຄົ້ນຄວ້າ, ປະກອບຄຳຄິດຄຳເຫັນຢ່າງກົງໄປກົງມາຕໍ່ບັນດາເນື້ອໃນທີ່ໄດ້ນຳມາພິຈາລະນາຢູ່ໃນກອງປະຊຸມ ດ້ວຍການປະສານງານ, ການເກັບກຳ ແລະ ສະໜອງຂໍ້ມູນທີ່ດີຂອງລັດຖະບານ, ກະຊວງ, ອົງການ ແລະ ພາກສ່ວນທີ່ກ່ຽວຂ້ອງ ຕາມພາລະບົດບາດຂອງຕົນຢ່າງຕັ້ງໜ້າ, ຈຶ່ງເຮັດໃຫ້ການພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງຊາດ ຕາມພາລະບົດບາດ, ສິດ ແລະ ໜ້າທີ່ຂອງສະພາແຫ່ງຊາດທີ່ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງຊາດ, ໂດຍໄດ້ອອກເປັນມະຕິຂອງສະພາແຫ່ງຊາດຈຳນວນ 15 ສະບັບ ດັ່ງນີ້: ໜຶ່ງ, ມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025. ສອງ, ມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່. ສາມ, ມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ. ສີ່, ມະຕິວ່າດ້ວຍການຮັບຮອງເອົາບົດລາຍງານກ່ຽວກັບຜົນການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ. ຫ້າ, ມະຕິວ່າດ້ວຍການຮັບຮອງເອົາບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ກອງປະຊຸມຍັງໄດ້ພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍຈຳນວນ 10 ສະບັບ ຄື ກົດໝາຍສ້າງໃໝ່ຈຳນວນຫ້າສະບັບ ມີ: ໜຶ່ງ, ກົດໝາຍວ່າດ້ວຍພະນັກງານໄອຍະການປະຊາຊົນ, ສອງ, ກົດໝາຍວ່າດ້ວຍສັງຄົມສົງເຄາະ, ສາມ, ກົດໝາຍວ່າດ້ວຍສາມັນສຶກສາ, ສີ່, ກົດໝາຍວ່າດ້ວຍການປູກຝັງ, ຫ້າ, ກົດໝາຍວ່າດ້ວຍຄວາມປອດໄພທາງໄຊເບີ. ກົດໝາຍປັບປຸງມີຢູ່ຫ້າສະບັບ ຄື ໜຶ່ງ, ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ, ສອງ, ກົດໝາຍວ່າດ້ວຍຢາ ແລະ ຜະລິດຕະພັນການແພດ, ສາມ, ກົດໝາຍວ່າດ້ວຍຊົນລະປະທານ, ສີ່, ກົດໝາຍວ່າດ້ວຍອາກອນລາຍໄດ້ ແລະ ຫ້າ, ກົດໝາຍວ່າດ້ວຍປ້າຍ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຄັ້ງນີ້ ຄຽງຄູ່ກັບການພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດແລ້ວ, ໃນໄລຍະການດຳເນີນກອງປະຊຸມ ໄດ້ມີປະຊາຊົນສົ່ງຄຳຄິດຄຳເຫັນຜ່ານໂທລະສັບສາຍດ່ວນ 156 ມາຍັງກອງປະຊຸມສະພາແຫ່ງຊາດ ລວມທັງໝົດຈຳນວນ 710 ສາຍ, 520 ເລື່ອງ, ເຊິ່ງພົວພັນເຖິງການພັດທະນາເສດຖະກິດສັງຄົມ, ການຄຸ້ມຄອງບໍລິຫານລັດ, ການຊົດເຊີຍຜົນກະທົບຈາກໂຄງການພັດທະນາຕ່າງໆ. ຕໍ່ຄຳຄິດຄຳເຫັນຂອງປະຊາຊົນທີ່ສົ່ງມານັ້ນ, ສະພາແຫ່ງຊາດ, ກອງເລຂາກອງປະຊຸມ ຈະໄດ້ສັງລວມ ແລະ ມອບໃຫ້ກຳມາທິການທີ່ກ່ຽວຂ້ອງ ເພື່ອປະສານສົມທົບກັບກະຊວງ, ອົງການ, ອົງການປົກຄອງທ້ອງຖິ່ນ ໃນການຄົ້ນຄວ້າພິຈາລະນາແກ້ໄຂໃຫ້ຖືກຕ້ອງສອດຄ່ອງຕາມກົດໝາຍ ແລະ ລະບຽບການ. ໃນວັນທີ 27 ມິຖຸນາ 2025 ນີ້ ໄດ້ມີກອງປະຊຸມປິດໂຄງການສ້າງຄວາມເຂັ້ມແຂງຂອງຂໍ້ມູນການເກັບກຳ ແລະ ການວິເຄາະຂໍ້ມູນດ້ານບົດບາດຍິງຊາຍ, ຄວາມພິການ ແລະ ສັງຄົມອື່ນໆ ໃນລະບົບສະຖິຕິແຫ່ງຊາດ. ການຈັດຕັ້ງປະຕິບັດໂຄງການດັ່ງກ່າວນີ້ແມ່ນຄວາມຕ້ອງການຂອງລັດຖະບານໃນການປັບປ່ຽນສະພາວະຂອງເພດຍິງ ແລະ ເພດຊາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມສະເໝີພາບ ແລະ ເທົ່າທຽມກັນ, ຈຳແນກເພດ, ພະຍາຍາມສົ່ງເສີມ ແລະ ໃຫ້ໂອກາດແກ່ເພດຍິງບັນດາເຜົ່າໄດ້ຮັບການສຶກສາ, ການເຂົ້າເຖິງການຮັກສາສຸຂະພາບ, ການມີວຽກເຮັດງານທຳ, ກໍຄືການມີສ່ວນຮ່ວມໃນການສ້າງພັດທະນາເສດຖະກິດສັງຄົມ ແລະ ພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກປະເທດດ້ອຍພັດທະນາ. ທ່ານ ວິໄລສຸກ ສີສຸລາດ ຮອງຫົວໜ້າກົມສະຖິຕິເສດຖະກິດສັງຄົມ ກະຊວງການເງິນ ໄດ້ຮູ້ວ່າ ໂຄງການນີ້ແມ່ນໄດ້ເລີ່ມຈັດຕັ້ງປະຕິບັດມາຕັ້ງແຕ່ປີ 2022 ແລະ ໂຄງການແມ່ນໄດ້ສິ້ນສຸດໃນທ້າຍປີ 2024 ແລະ ໄດ້ຮັບການສືບຕໍ່ໂຄງການເປັນເວລາ 6 ເດືອນ ນັບຕັ້ງແຕ່ເດືອນມັງກອນເຖິງເດືອນມິຖຸນາ 2025 ເພື່ອກະກຽມຈັດພິມການພິມເອກະສານທີ່ເປັນຜົນຜະລິດຕົ້ນຕໍຂອງໂຄງການ, ເຊິ່ງປະກອບມີບົດລາຍງານການຕິດຕາມຄວາມຄືບໜ້າຂອງຕົວຊີ້ບອກ SDG ປີ 2024, ຄູ່ມືການວິເຄາະສຳລັບບົດລາຍງານ ແລະ ປຶ້ມສະຖິຕິແຍກເພດແມ່ຍິງ ແລະ ຜູ້ຊາຍ ຢູ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ປຶ້ມສະຖິຕິການວິເຄາະຂໍ້ມູນ. ຈຸດ ປະສົງຕົ້ນຕໍຂອງໂຄງການນີ້ກໍເພື່ອເປັນການປັບປຸງຂີດຄວາມສາມາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເວົ້າລວມ, ເວົ້າສະເພາະກໍແມ່ນສູນສະຖິຕິແຫ່ງຊາດ ແລະ ພາກສ່ວນທີ່ກ່ຽວຂ້ອງ ສຳລັບການຈັດເກັບຂໍ້ມູນການແຍກເພດ ແລະ ການດຳເນີນການວິເຄາະບົດບາດຍິງຊາຍ, ການຕິດຕາມ, ການວິເຄາະ ແລະ ການລາຍງານ ເພື່ອປັບປຸງ ແລະ ເສີມສ້າງຄວາມອາດສາມາດໃຫ້ແກ່ລະບົບສະຖິຕິຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ດຳເນີນການວິໄຈບົດບາດຍິງຊາຍ, ຄວາມພິການ ແລະ ສັງຄົມອື່ນໆ ເພື່ອເປັນບ່ອນອີງໃຫ້ແກ່ການສ້າງບົດລາຍງານໃຫ້ແກ່ລັດຖະບານໃນການຕິດຕາມຄວາມຄືບໜ້າຂອງການຈັດຕັ້ງປະຕິບັດແຜນພັດທະນາຂອງແຕ່ລະຂະແໜງການ, ໂດຍການມີສ່ວນຮ່ວມຂອງທຸກພາກສ່ວນໃນການສະໜອງຂໍ້ມູນ, ລວມທັງການສະໜັບສະໜູນຈາກອົງການຈັດຕັ້ງຕ່າງໆພາຍໃນ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາຕ່າງໆ, ແນໃສ່ໃນການປັບປຸງການມີສ່ວນຮ່ວມ ແລະ ການເສີມສ້າງຄວາມເຂັ້ມແຂງໃຫ້ແກ່ລະບົບສະຖິຕິແຫ່ງຊາດ ໃນການຜະລິດຂໍ້ມູນສະຖິຕິບົດບາດຍິງຊາຍ, ສະໜອງຂໍ້ມູນສຳລັບການຕິດຕາມ ແລະ ການປະເມີນຜົນດຳເນີນງານແຫ່ງຊາດ ແລະ ເພື່ອບັນລຸເປົ້າໝາຍການພັດທະນາແບບຍືນຍົງ. ທັງໝົດນັ້ນເປັນການນຳສະເໜີຂ່າວພາກຄ່ຳປະຈຳວັນສຳລັບມື້ນີ້. ຂອບໃຈທຸກທ່ານໃຫ້ກຽດຕິດຕາມຮັບຊົມຂ່າວ. ມາຮອດຕອນນີ້ ໂຄສົກທັງສອງ ພ້ອມດ້ວຍລ່າມພາສາມື ແລະ ທີມງານຂ່າວ ລາຊົມໄປກ່ອນ. ສະບາຍດີ. ສະບາຍດີ.